ສະບາຍດີທຸກຄົນ, ກະມາເຂົ້າຄົວນຳກັນອີກເຊັ່ນເຄີຍເນາະ. ເຊິ່ງວ່າມື້ນີ້ຕຸກຈະພາມາເຮັດແກງໜໍ່ໄມ້ສົ້ມໃສ່ປານິນເນາະ ຫຼືວ່າປາກະຊັງບ້ານເຮົາຫັ້ນແຫຼະເນາະທຸກຄົນ. ຢ່າງທີ່ເຫັນຢູ່ນີ້ ໜ້າຕາເປັນຕາແຊບແບບນີ້ ກະມີວິທີການ ແລ້ວກະມີສ່ວນປະກອບທີ່ວ່າບໍ່ໄດ້ຫຍຸ້ງຍາກເລີຍທຸກຄົນ. ເຊິ່ງເຮົາໄປເບິ່ງນຳກັນເລີຍເນາະ. ອັນດັບແລກກະຄືເອົາປານິນ ຫຼືວ່າປາກະຊັງ ຫຼືວ່າພາສາອັງກິດເຂົາເຈົ້າເອີ້ນ tilapia ບໍເນາະ ທີ່ວ່າຕຸກກະຊື້ມາ ທີ່ວ່າເຂົາເຈົ້າຄົວເປັນແພັກສະອາດຮຽບຮ້ອຍມາແບບນີ້ແລ້ວເນາະ, ແຕ່ວ່າກະຕ້ອງເອົາມາລ້າງນ້ຳໃຫ້ສະອາດອີກເທື່ອໜຶ່ງ ເພື່ອຄວາມໝັ້ນໃຈ ກ່ອນທີ່ວ່າເຮົາຈະເອົາໄປປຸງແຕ່ງອາຫານເນາະທຸກຄົນເນາະ. ເຊິ່ງວ່າແພັກໜຶ່ງກະຈະມີຢູ່ສອງໂຕປະມານນີ້ເນາະ ທີ່ຊື້ມາທຸກຄັ້ງກະເຂົາເຈົ້າເຮັດເປັນແພັກ ກະຈະມີແຕ່ແພັກລະສອງໂຕປະມານນີ້ເດ້ທຸກຄົນເນາະ. ທຸກຄັ້ງທີ່ວ່າໄປຊື້ ຕຸກກະຈະເອົາມາລ້າງນ້ຳໃຫ້ສະອາດກ່ອນເນາະ. ຫຼັງຈາກທີ່ວ່າເຮົາລ້າງທຳຄວາມສະອາດຮຽບຮ້ອຍແລ້ວເນາະ ກະຈະເອົາມາຕັດໃຫ້ເປັນຕ່ອນ ຫຼືວ່າເປັນຊິ້ນເປັນອັນແບບນີ້ເລີຍເນາະທຸກຄົນ. ໂຕໜຶ່ງກະຈະຫັ່ນໃຫ້ເປັນສາມສ່ວນແບບນີ້ເລີຍເນາະ. ເຊິ່ງວ່າປາຢູ່ນີ້ ເວລາທີ່ວ່າໄປຊື້ປາທີ່ວ່າເຂົາເຈົ້າຂາຍຕາມຊຸບເປີມາເກັດຂອງຕ່າງປະເທດຢູ່ນີ້ເນາະ ສ່ວນຫຼາຍເຂົາເຈົ້າຈະບໍ່ໄດ້ເອົາເຄື່ອງໃນໄວ້ເດ້ທຸກຄົນ, ເຂົາເຈົ້າກະຈະເອົາອອກໝົດເລີຍເນາະ, ກະຈະເຫຼືອແຕ່ໂຕປາລົ້ນໆແບບນີ້ເລີຍຫັ້ນນະທຸກຄົນເນາະ. ນີ້ ຫຼັງຈາກທີ່ເຮົາຕັດເປັນຕ່ອນຮຽບຮ້ອຍ ກະຈະພັກໄວ້ເນາະ. ນີ້ກະຈະເປັນໃນສ່ວນຂອງໜໍ່ໄມ້ສົ້ມ ຫຼືວ່າໄມ້ດອງຫັ້ນແຫຼະທຸກຄົນ, ກະຄືຈະຊື້ເປັນຖົງສຳເລັດຮູບແບບນີ້ເນາະ. ເວລາທີ່ໄປຊື້ ຕຸກກະຈະມັກເລືອກເອົາໜໍ່ໃຫຍ່ໆແບບນີ້ນະທຸກຄົນ, ມັນກະຈະອ່ອນເດ້ ຈະອ່ອນແລ້ວກະຈະແຊບນະ. ແຕ່ວ່າກ່ອນທີ່ວ່າເຮົາຈະໄປນະ ເຮົາກະຈະມາລ້າງໃຫ້ນ້ຳສົ້ມມັນອອກຈັກໜ້ອຍໜຶ່ງ ກ່ອນທີ່ວ່າເຮົາຈະເອົາໄປຕົ້ມເດີທຸກຄົນເດີ. ແນະນຳວ່າໃຫ້ລ້າງເອົານ້ຳສົ້ມອອກກ່ອນເນາະ. ນີ້ຕຸກກະຈະເອົາມາຕົ້ມ ຕົ້ມໃຫ້ຈືດກ່ອນເດ້ທຸກຄົນ. ອັນນີ້ຄືໜໍ່ໄມ້ສົ້ມ ໜໍ່ໄມ້ດອງທີ່ເຮົາຊື້ມານະ, ກ່ອນທີ່ຈະໄປປຸງອີກລອບໜຶ່ງຫັ້ນ ຕຸກກະຄືຈະເອົາມາຕົ້ມໃຫ້ໜໍ່ໄມ້ຫັ້ນຈືດ ບໍ່ມີກິ່ນແບບ ກິ່ນ ຂຸນ ກິ່ນຄິວ ຫຼືວ່າຄວາມຂົມຂອງໜໍ່ໄມ້ແລ້ວໄດ໋ເນາະທຸກຄົນເນາະ. ອັນນີ້ກະຂັ້ນຕອນຕໍ່ໄປກະຈະເອົາໃນສ່ວນຂອງເຄື່ອງຄຽງ ຈະເປັນກະທຽມ ຫົວສີໄຄ ກະຊາຍ ຫຍັງຕ່າງໆ ຈະເອົາລົງມາຕຳເນາະທຸກຄົນ. ແຕ່ວ່າທີ່ເຫັນນີ້ເປັນພິກແດງເກົາຫຼີເນາະ ເຊິ່ງຕຸກກະຈະບໍ່ໄດ້ຕຳລົງໄປນຳ. ແຕ່ຖ້າບາງຄົນບໍ່ໃຊ້ແບບນີ້ນະທຸກຄົນ ໃຊ້ເປັນພິກແຫ້ງບ້ານເຮົາຕຳລວມເລີຍກະໄດ້ເດີທຸກຄົນເດີ. ກະຈະມາຕຳໃສ່ກັບຜົງຂະໜໍແບບນີ້ເນາະ ເພາະວ່າໃຫ້ແຫຼກເນາະທຸກຄົນເນາະ ກ່ອນທີ່ວ່າເຮົາຈະເອົາໄປຜັດໃຫ້ມີກິ່ນຫອມເນາະ. ອັນນີ້ເຮົາກະຈະຕຳແຕ່ພໍແຫຼກຫຍາບໆປະມານນີ້ເນາະທຸກຄົນເນາະ. ໃນສ່ວນຂອງກະທຽມ ຫຼືວ່າຫົວສີໄຄ ກະຊາຍພວກນີ້ເນາະ ກະຈະຕຳຫຍາບໆພໍປະມານນີ້. ອັນດັບຕໍ່ໄປກະຄືຈະເອົານ້ຳມັນ ເປັນນ້ຳມັນພືດທີ່ເຮົາມີຫັ້ນແຫຼະທຸກຄົນ ເອົາມາຈຽວໃສ່ກັບເຄື່ອງທີ່ວ່າເຮົາຕຳໃນເບື້ອງຕົ້ນຫັ້ນແຫຼະເນາະ ກໍໃຫ້ມີກິ່ນຫອມກ່ອນ ກ່ອນທີ່ວ່າເຮົາຈະເອົາໃນສ່ວນເຄື່ອງປຸງອັນອື່ນລົງມາໃສ່ໃນສະເຕັບຕໍ່ໄປເນາະທຸກຄົນເນາະ. ຫຼັງຈາກທີ່ເຮົາຜັດພໍໃຫ້ກະທຽມກັບຫົວສີໄຄ ຫຼືວ່າເຄື່ອງປຸງຫັ້ນເລີ່ມເຫຼືອງມີກິ່ນຫອມແລ້ວຫັ້ນນະທຸກຄົນ ເຮົາເຖິງຈະເອົາໃນສ່ວນຂອງພິກແດງຫັ້ນລົງມາຜັດໃສ່ເນາະ. ເຊິ່ງຕຸກຫັ້ນເລືອກໃຊ້ເປັນພິກແດງເກົາຫຼີແບບນີ້ກະງ່າຍນະທຸກຄົນ ກະຈະໄດ້ສີທີ່ວ່າແດງ ແລ້ວກະແຊບ ລົດຊາດກະບໍ່ໄດ້ແບບເຜັດຫຼາຍຫັ້ນນະທຸກຄົນ. ແຕ່ຖ້າວ່າຢ່າງບ້ານເຮົາຫັ້ນໃຊ້ເປັນພິກແຫ້ງ ຫຼືພິກສົດແດງໆຫັ້ນມາເຮັດໄດ້ບໍ່? ໄດ້ຄືກັນເດີທຸກຄົນເດີ ແລ້ວແຕ່ວ່າເຮົາສະດວກຫາໄດ້ແບບໃດເນາະ. ເຊິ່ງຕຸກຫັ້ນມັກແບບນີ້ກະເລີຍໃຊ້ເປັນພິກແດງເກົາຫຼີແທນເນາະ. ຫຼັງຈາກທີ່ເຮົາຜັດມາມີກິ່ນຫອມ ສີຂອງໝາກເຜັດກະເຂົ້າກັບນ້ຳມັນ ພໍແຕກມັນແບບນີ້ຫັ້ນນະທຸກຄົນ ກະຖືວ່າໄດ້ແລ້ວເນາະ. ເຮົາກະຈະມາເຕີມໃນສ່ວນຂອງນ້ຳສະອາດລົງໄປເນາະ. ໃນສ່ວນຂອງນ້ຳຫັ້ນນະ ແນະນຳວ່າໃຫ້ກະໃຫ້ພໍດີກັບໜໍ່ໄມ້ກັບປາຂອງເຮົາແຫຼະທຸກຄົນ ບໍ່ຫຼາຍແລ້ວກະບໍ່ໜ້ອຍຈົນເກີນໄປເນາະ ເພາະວ່າໃນສ່ວນຂອງໜໍ່ໄມ້ເຮົາຕົ້ມຈືດມາແລ້ວ ກ່ອນທີ່ວ່າເຮົາຈະມາເທໃສ່ແບບນີ້ເນາະ. ເພາະສະນັ້ນເຮົາກະບໍ່ໄດ້ຕົ້ມດົນວ່າຊັ້ນຊະ ຕົ້ມໄປໜ້ອຍໜຶ່ງເນາະ ເຮົາກະໃສ່ປາໃສ່ຫຍັງ ເຮົາກະສາມາດປຸງໄດ້ແລ້ວຊີ້ນະ. ນີ້ກະປຸງລົດກະຄືເປັນແປ້ງນົວ ຫຼືວ່າກະປິເນາະ ເຊິ່ງຕຸກຫັ້ນໃຊ້ເປັນກະປິແທນເດີທຸກຄົນເດີ ເພາະວ່າມື້ນັ້ນຫັ້ນບໍ່ມີປາແດກເນາະ. ແຕ່ວ່າຖ້າຜູ້ໃດມີປາແດກຫັ້ນ ແນະນຳໃຊ້ປາແດກກະໄດ້ເນາະ ແຕ່ຖ້າບໍ່ມີໃຊ້ເປັນກະປິແທນແບບນີ້ກະໄດ້ຄືກັນ ມັນກະຈະຫອມໄປອີກແບບເລີຍເນາະ. ຫຼັງຈາກທີ່ວ່າຕົ້ມໜໍ່ໄມ້ໄປໄດ້ໜ້ອຍໜຶ່ງແລ້ວ ຈັກໄລຍະໜຶ່ງເຮົາກະຈະມາໃສ່ໃນສ່ວນຂອງປາທີ່ວ່າເຮົາຕຽມໄວ້ຫັ້ນແຫຼະທຸກຄົນເນາະ ເພາະວ່າຢ່າງທີ່ຮູ້ເລີຍ ເນື້ອປາເຮົາກະຈະບໍ່ໄດ້ຕົ້ມດົນຂະໜາດນັ້ນເນາະ ເພາະມັນເນື້ອກະຈະເປັນເນື້ອອ່ອນ ສຸກງ່າຍ ສຸກໄວຫັ້ນນະທຸກຄົນ. ນີ້ກະຈະຕົ້ມໄປ ແລ້ວກະກະໃຫ້ເບິ່ງປາເຮົາພໍດີສຸກ ກະຖືວ່າໄດ້ເດີທຸກຄົນເດີ. ໃນຂັ້ນຕອນນີ້ດຽວຕຸກກະຈະຄ່ອຍຕົ້ມໄປກ່ອນເນາະ. ລະຫວ່າງທີ່ເຮົາຕົ້ມປາໄປກະໜ້ອຍໜຶ່ງແລ້ວ ເຮົາກະຄືມາໃສ່ໃນສ່ວນຂອງເຂົ້າເບືອທຸກຄົນເດີ. ເຂົ້າເບືອກໍຄືເຂົ້າໜຽວຫັ້ນແຫຼະທຸກຄົນ, ເຂົ້າສານທີ່ເຮົາໄປແຊ່ນ້ຳ ແລ້ວເຮົາກໍມາຕຳໃຫ້ໝຸ່ນໃຫ້ລະອຽດຊີ້ ແລ້ວກໍມາໃສ່ໜ້ອຍໜຶ່ງເນາະ ເພື່ອແບບເພີ່ມໃຫ້ນ້ຳແກງຫັ້ນໜຽວຂຸ້ນໜ້ອຍໜຶ່ງເນາະທຸກຄົນເນາະ. ແຕ່ກໍວ່າບໍ່ໄດ້ໃສ່ຫຼາຍຈົນແບບໜຽວ ຄືເຮົາໃສ່ແກງໜໍ່ໄມ້ເດີທຸກຄົນເດີ, ໃສ່ກະວ່າໜ້ອຍໜຶ່ງ ພໍໃຫ້ນ້ຳມັນໜຽວໆໜ້ອຍໜຶ່ງ ກໍຖືວ່າໃຊ້ໄດ້ແລ້ວເນາະ. ໃນການຊິມລົດຊາດກໍຄືຕາມທີ່ເຮົາມັກເດີທຸກຄົນເດີ. ຢ່າງທີ່ບອກໄປທຸກຄັ້ງເລີຍ ກໍຄືຜົງນົວ ຜູ້ໃດມັກໜ້ອຍມັກຫຼາຍກໍໄປປຸງເອົາໄດ້ເລີຍ ຕາມທີ່ມັກເລີຍເນາະ. ນີ້ຕຸກກໍໄດ້ລົດຊາດທີ່ວ່າເຮົາກິນປະຈຳແຫຼະທຸກຄົນ, ເຮົາກໍປຸງຕາມລົດຊາດທີ່ວ່າເຮົາກິນເອົາເດີທຸກຄົນ ໃນສ່ວນຂອງເຄື່ອງປຸງເນາະ. ຫຼັງຈາກທີ່ວ່າໄດ້ແລ້ວ ສຸກແລ້ວ ກະປາເຮົາກະສຸກແລ້ວ ບໍ່ໄດ້ໃຫ້ຈົນເປື່ອຍເດ້ທຸກຄົນ, ກະສຸກເນື້ອອ່ອນເນື້ອນຸ້ມ ກະຖືວ່າໃຊ້ໄດ້ແລ້ວເນາະ. ເຮົາກະເອົາໃນສ່ວນຂອງຜັກຊີລາວ ແລ້ວກະຜັກແພ້ວລົງມາໂຮຍໃສ່ແບບນີ້ເດີທຸກຄົນເດີ. ໃນສ່ວນຂອງຜັກຫອມກໍຄືໃສ່ໜ້ອຍຫອມໜ້ອຍ ໃສ່ຫຼາຍຫອມຫຼາຍເນາະ, ນີ້ກໍແລ້ວແຕ່ຄວາມມັກຄືກັນເນາະທຸກຄົນ. ນີ້ເຮົາກໍຈະຄົນໃຫ້ພໍແຕ່ຫອມຫັ້ນຍຸບຕົວກໍໄດ້ແລ້ວເດີທຸກຄົນເນາະ. ເຮົາຈະບໍ່ໄດ້ຕົ້ມແບບດົນໆ ຈົນວ່າສີຂອງຜັກຫອມມັນເຫຼືອງຫັ້ນນະທຸກຄົນ. ຖ້າວ່າສີຈົນເຫຼືອງ ຕົ້ມຈົນອ່ອນຈົນເລະເລີຍ ມັນຈະບໍ່ແຊບເນາະ, ອັນອາຫານກໍຈະບໍ່ໜ້າກິນ. ໄດ້ປະມານນີ້ ຕຸກກໍຈະຍົກອອກຈາກເຕົາເລີຍເນາະ, ພໍແຕ່ຫອມຍຸບ ຫອມກໍຍັງຂຽວໆແບບນີ້ ມັນກໍຈະເຮັດໃຫ້ອາຫານຂອງເຮົາຫັ້ນໜ້າກິນຄືເກົ່າ ຫຼືວ່າໜ້າກິນຫຼາຍຂຶ້ນຫັ້ນແຫຼະເນາະທຸກຄົນເນາະ. ນີ້ກໍຈະປະມານນີ້ເນາະ, ຫຼັງຈາກນັ້ນກໍຈະມາຕັກເສີບເລີຍເນາະທຸກຄົນເນາະ. ສຳລັບເມນູມື້ນີ້ຫັ້ນນະ ກໍເປັນແບບອາຫານບ້ານໆເນາະ. ຖ້າວ່າພື້ນບ້ານເຮົາ ຜູ້ໃດທີ່ວ່າມັກກິນສະໄຕນີ້ຢູ່ແລ້ວ ກໍໜ້າຈະຮູ້ເນາະ ການເຮັດແກງໜໍ່ໄມ້ສົ້ມໃສ່ປາໃສ່ຫຍັງຊີ້. ບາງຄົນກໍອາດຈະໃສ່ເປັນປາຄໍ່ ປາຫຍັງ ປາກັ້ງຫຍັງກໍໄດ້ຄືກັນ, ແຕ່ວ່າຕ່າງປະເທດຫາຍາກ ກໍຈະມີແຕ່ປາເທລາເປຍ ຫຼືວ່າປານິນແບບນີ້ ກໍເອົາມາເຮັດໄດ້ຄືກັນເນາະທຸກຄົນເນາະ. ສຳລັບເມນູນີ້ກໍຈະປະມານນີ້ເນາະ, ງ່າຍໆ ຂັ້ນຕອນການເຮັດກໍງ່າຍ ບໍ່ມີຫຍັງຫຍຸ້ງຍາກ, ລົດຊາດກໍຮັບຮອງວ່າແຊບແນ່ນອນເນາະ. ສຳລັບຄລິບນີ້ກໍຕ້ອງຝາກໄວ້ເທົ່ານີ້ເນາະທຸກຄົນເນາະ, ແລ້ວຈັ່ງໃດເຮົາມາເຈີກັນໃໝ່ໃນຄລິບຕໍ່ໄປໃນ EP ໜ້າເນາະ. ກໍຢ່າລືມກົດຕິດຕາມ ກົດ Subscribe ເປັນຄອມເມັນໃຫ້ກັບເຈົ້າຂອງຊ່ອງແດ່ເນາະ.